ໃນຈຸດນັ້ນເຫັນບໍ່ ເພິ່ນກໍໄດ້ເອົາລົດອະນາໄມຢູ່ໃນຂອບເຂດ ມີຄົນຍ່າງໄປ ມີຈຸດທີ່ວ່າເພິ່ນຫຼິ້ນລົດໄຟຟ້າ ບົດນີ້ຈະມີແຂກເຕັມເລີຍ FC ຈະມີແຂກເຕັມຢູ່ໃນເດີ່ນບໍລິເວນແຫ່ງດັ່ງກ່າວ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບ້ານນາ ພົບກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ອາຈານນຳພາ FC ໄປຮັບຊົມບັນຍາກາດຢູ່ນີ້ແຫຼະ ຢູ່ສາມແຍກປາກປ່າສັກ ວົນໄປວຽນມາ FC ກໍຖືວ່າຢູ່ຕໍ່ໜ້າສາມແຍກປາກປ່າສັກມີການປ່ຽນໄປ ກໍຖືວ່າໃໝ່ໆໝາດໆນີ້. ຕອນນີ້ຂ້າພະເຈົ້າຢູ່ອັນນະ ຕໍ່ໜ້າສາມແຍກປາກປ່າສັກ ທີ່ເຫັນນັ້ນກໍຈະເປັນໂຮງແຮມອາມາລີນີ້ ຈະພາ FC ໄປຮັບຊົມວ່າເພິ່ນມີການຕົບແຕ່ງເດ້ ຢູ່ຫາດດອນຈັນນີ້ນະ. ໂອ້ ກໍຖືວ່າຢູ່ໃນນະຄອນຫຼວງວຽງຈັນນີ້ກໍຖືວ່ານຳຈົນບໍ່ທັນ FC ເອີຍ ໄປເບິ່ງໄປ. ຫາດດອນຈັນມີການປ່ຽນໄປ ເມື່ອກ່ອນບໍ່ເຄີຍເຫັນເປັນແນວນີ້. ເພິ່ນເອົາລົດຈົກມາຂຸດດິນຂຶ້ນ ໄປເບິ່ງໃກ້ໆກ່ອນ. ທ່າມກາງບັນຍາກາດກັບຝົນຍິບຍັບຍິບຍັບເດ້. ມື້ນີ້ກໍເປັນວັນທີ 7 ເອີຍ ແມ່ນ ວັນທີ 7 ເດືອນ 7 ເອົາ ຂໍໂທດ ເປັນວັນທີ 8 ເດືອນ 7 ປີ 2026 ນີ້. ກໍຕອນນີ້ຂ້າພະເຈົ້າມາຢູ່ຂອບເຂດໜ້າເຂດດອນຈັນ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ຕອນນີ້ ບັດນີ້ຂ້າພະເຈົ້າຈະພາ FC ລົງໄປເບິ່ງວ່າເພິ່ນມີການຕົກແຕ່ງຈັ່ງໃດ. ມາສັງເກດເບິ່ງວ່າກະຝົນຕົກເດ້ ຍິບຍັບຍິບຍັບຕອນນີ້. ກະຖືວ່າໃນປີ 2026 ນີ້ ນ້ຳກໍບໍ່ຫຼາຍປານໃດ ກະຖືວ່ານ້ຳຍັງບໍ່ໄດ້ຂຶ້ນ. ມື້ນີ້ກໍເປັນວັນທີ 8 ເລີຍເດ້ ວັນທີ 8 ເດືອນ 7 ປີ 2026 ສັງເກດນ້ຳບໍ່ໄດ້ຂຶ້ນສູງ. ຟ້າບົດຄຶ້ມ ເຮັດໃຫ້ມີນັກທ່ອງທ່ຽວນີ້ກໍບໍ່ຫຼາຍປານໃດ. ມື້ນີ້ກໍຖືວ່າງານຊ່ອງຢູທູບສະຫວັນບ້ານນາກໍໄດ້ນຳພາ FC ເພິ່ນຈະຍ່າງລົງໄປລຸ່ມ ເພິ່ນວ່າເພິ່ນເຮັດອີ່ຫຍັງນະ. ນີ້ເພິ່ນຍ່າງຕໍ່ໄປ ໄປເບິ່ງໃກ້ໆ ເພິ່ນໄດ້ເອົາລົດຈົກມາອະນາໄມຢູ່ໃນຄອງນີ້. ຈຸດນີ້ກໍຈະເປັນຈຸດທີ່ວ່າມີການແຂ່ງເຮືອ ປະມານນີ້ແຫຼະ ເພິ່ນກໍເລີຍວ່າ ທີ່ວ່າອະນາໄມ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາເດີທ່ານຜູ້ຊົມ. ກໍຖືວ່າບໍ່ໄດ້ມານີ້ດົນແລ້ວ ວ່າມີການປ່ຽນແປງ ເພາະວ່າເພິ່ນມີການອະນາໄມຢູ່ໃນຂອບເຂດບໍລິເວນດັ່ງກ່າວນີ້. ກໍຖືວ່າເບິ່ງສະພາບອາກາດນີ້ ຄ່ອນຂ້າງທີ່ວ່າມັນເປັນຝົນຝອຍລົງໜ້ອຍໜຶ່ງນະ FC. ໃນຈຸດນັ້ນເຫັນບໍ່ ເພິ່ນກໍໄດ້ເອົາລົດອະນາໄມຢູ່ໃນຂອບເຂດ ມີຄົນຍ່າງໄປຫາດດອນຈັນ. ໄປ ຍ່າງໄປທາງເບິ່ງນີ້ ໄປເບິ່ງໃກ້ໆກ່ອນວ່າເພິ່ນ ກໍຖືວ່າຍ່າງລົງໄປທາງເບິ່ງນີ້ ກໍຈະມີບ່ອນສວນຫຼິ້ນເດັກນ້ອຍ ບໍ່ວ່າແຕ່ເດັກນ້ອຍ ແລະ ຜູ້ໃຫຍ່ແຫຼະ ຈະເປັນການບໍລິການເດີ. ຖ້າວ່າເວົ້າເລື່ອງເປັນການບໍລິການ ກໍຈະເປັນອັນນ່າ ເສຍເງິນຫັ້ນແຫຼະ ຈ່າຍ ຈະເປັນອັນນ່າ ມ້າໝູນຊິງຊ້າອື່ນໆ. ແຕ່ຈິງຢູ່ໃນຈຸດນີ້ນະ ຖ້າວ່ານ້ຳຖ້ວມຂຶ້ນສູງນີ້ເກືອບລະດັບ 3 ແມັດ ມັນຈະຖ້ວມຮອດພີ້ນະ ລະດັບຂອບເຂດພີ້ FC. ຖ້າວ່າປີນ້ຳຖ້ວມຂຶ້ນສູງຫຼາຍກໍຈະປະມານ ບາດນີ້ຈະລົງໄປທາງເບື້ອງນີ້ ພຸ້ນ ເປັນຂັ້ນເປັນຂັ້ນ ຢູ່ນີ້ແຫຼະ ຢູ່ທາງເມືອງຈັນທະບູລີ ນະຄອນຫຼວງວຽງຈັນ. ກໍຖືວ່າມາມື້ນີ້ເປັນແປກໆ ມື້ນີ້ກໍເປັນວັນທີ 8 ເດືອນ 7 ປີ 2026 ມາ ເພິ່ນມີການຂຸດຄົ້ນ ຫຼືວ່າອະນາໄມຢູ່ໃນຫາດດອນຈັນ ວ່າຊັ້ນຊະ. ຫຍ້າຂຽວຢູ່. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາເດີ FC. ກໍຈະໄດ້ມີການອັບເດດບັນຍາກາດຢູ່ໃນນະຄອນຫຼວງວຽງຈັນ ແລະ ຢູ່ໃນຕ່າງແຂວງ. ອໍໂທ້ ປ່ຽນແປງຫຼາຍເທົ່າເລີຍ. ເພິ່ນກະມີການອະນາໄມເດ້ນີ້ ສັງເກດເບິ່ງນະ. ຈຸດນີ້ກໍຈະເປັນການອະນາໄມຫຍ້າຕ່າງໆນີ້ ທີ່ຂອບເຂດນີ້. ໂອ້ ຈຸດນັ້ນກໍຊິເປັນບ່ອນນອນຂອງປະຊາຊົນບໍ? ເພິ່ນຈະປູກຜັກຢູ່ໃນເຂດນັ້ນນະ. ໄປທາງເບື້ອງນີ້ ເພິ່ນອະນາໄມ ເພິ່ນກໍຈະມີການແຂ່ງເຮືອຢູ່ໃນຈຸດນີ້ແຫຼະນະ ເພິ່ນອະນາໄມຕາມແບບດິນທຳມະຊາດທີ່ເພິ່ນເຄີຍອະນາໄມຜ່ານມາ ແບບຊີ້ ກໍຈະມີການແຂ່ງເຮືອຢູ່ນີ້ແຫຼະ. ເບິ່ງຕໍ່ໄປກໍມີແຕ່ລຸ້ນນຳກັນວ່າມື້ອອກພັນສາ ຕອນນີ້ຍັງບໍ່ທັນໄດ້ເຂົ້າຮອດພັນສາ ກໍໄດ້ວ່າມາສຸດຢູ່ຈຸດນີ້ບໍ ປະມານນີ້. ກໍມີແຕ່ຕິດຕາມຕໍ່ໄປ ຖ້າທີມງານຊ່ອງສະຫວັນບ້ານນາກໍຈະໄດ້ມີການອັບເດດໃຫ້ FC ໄດ້ຮັບຊົມ. ບາດນີ້ຈະເດີນທາງຂຶ້ນໄປເບື້ອງເທິງກ່ອນວ່າໃນປີ 2026 ມີການອັບເດດແບບໃດຢູ່ໃນຂອບເຂດບໍລິເວນຫາດດອນຈັນ ທີ່ໂດຍສະເພາະແມ່ນຢູ່ໃນຂອບເຂດສວນສາທາລະນະ ໃກ້ກັບສວນເຈົ້າອະນຸວົງນີ້ແຫຼະ. ກໍຖືວ່າວົນໄປວຽນມາຢູ່ນີ້ແຫຼະ FC ກໍໄດ້ໄວ້ພາໃຫ້ FC ຮັບຊົມ. ທີ່ຈິງແລ້ວຢູ່ໃນຂອບເຂດບໍລິເວນນີ້ນ້ຳຈະຖ້ວມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ ໃນປີ 2023 ນ້ຳຖ້ວມສູງເດ້. ຈຸດເຮົາຢືນນີ້ນະ ຖ້ວມລົດ ຫຼັງລົດທີ່ເຫັນຢູ່ໃນນີ້ ຖ້ວມເກືອບ 2 ແມັດ 3 ແມັດພຸ້ນ ຈົນຮອດ ຍັງເຫຼືອແຕ່ສອງຂັ້ນໄດທີ່ເຫັນຢູ່ໃນນັ້ນ. ໃນປີທີ່ວ່ານ້ຳຖ້ວມສູງໆ ກໍສາມາດໄປຮັບຊົມຂໍ້ມູນເບື້ອງຫຼັງໄດ້. ໃນຈຸດນີ້ນີ້ຖືວ່ານ້ຳຖ້ວມໝົດແລ້ວນີ້ ແຕ່ວ່າເຄື່ອງຢູ່ໃນນີ້ເພິ່ນກໍບໍ່ໄດ້ເອົາຂຶ້ນເດ້ ປະໄວ້ນີ້. ໂດຍສະເພາະແມ່ນຊິງຊ້າເພິ່ນປະໄວ້ເລີຍ ເພິ່ນຈະບໍ່ໄດ້ເອົາຂຶ້ນ ເອົາຂຶ້ນກໍມີແຕ່ແມ່ນມ້າໝູນ ຫຼືວ່າລົດໄຟຟ້າ ເພິ່ນກໍໄດ້ຂຶ້ນໄວ້ໃນສ່ວນເທິງ. ກໍຖືວ່າທີມງານຊ່ອງ YouTube ສະຫວັນບ້ານນາກໍຄືໄດ້ອັບເດດ. ປົກກະຕິແລ້ວຈະມີແຂກທາງພາຍໃນ ແລະ ຕ່າງປະເທດຈະມານັ່ງຢູ່ໃນຈຸດນີ້ຫຼາຍເດ້. ກໍຖືວ່າມື້ນີ້ກໍເປັນວັນທີ 8 ເດືອນ 7 ປີ 2026 ກໍຖືວ່າມາເບິ່ງສະພາບອາກາດ ກໍຝົນຕົກຍິບຍັບຍິບຍັບ ກໍເລີຍເຮັດໃຫ້ນັກທ່ອງທ່ຽວກໍບໍ່ໄດ້ມາຫຼາຍ ຢ້ານຝົນ ຢ້ານຝົນວ່າຊັ້ນ. ຫາລົງໄປພຸ້ນແຫຼະ ຍ່າງໄປຕໍ່ກັນ. ນີ້ ຈຸດນີ້ກໍຈະເປັນອີກໜຶ່ງຈຸດທີ່ວ່າເປັນສວນຫຼິ້ນ ກໍຖືວ່າທຸກຈຸດທຸກໝ່ອງຢູ່ໃນຈຸດນີ້ກໍຈະເປັນການບໍລິການເດີ FC ເດີ ຈະເປັນການບໍລິການ ຈະບໍ່ເປັນສວນສາທາລະນະ ກໍຈະໄດ້ມີການເສຍຄ່າບໍລິການ ຫຼືວ່າເສຍເງິນຫັ້ນແຫຼະ ວ່າງ່າຍໆຊະ. ນີ້ນະ ກໍຈະເປັນນ້ຳຖ້ວມເກືອບ 2 ແມັດໃນຈຸດນີ້ນະ. ຖ້າວ່າຝົນຫຼາຍໃນແຕ່ລະປີ ກໍຖືວ່າໃນຍາມແລ້ງເພິ່ນກໍມາຂາຍເຄື່ອງຂາຍຂອງຢູ່ໃນຈຸດນີ້ ຢູ່ທີ່ໜ້າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນນີ້. ນອກຈາກນັ້ນແລ້ວເພິ່ນກໍຈະມີການຍິງປຸມເປົ້າ ສັດປຸມເປົ້າ ກໍຄືວ່າສາມລູກ 20,000 ກີບ ກໍຖືວ່າວັດດວງກັນວ່າຜູ້ໃດເກັ່ງ ລອງສີມື. ບັດນີ້ຈະຍ່າງໄປພຸ້ນ ເລາະອອກໄປພຸ້ນ ໄປຊອດເບິ່ງເຖິງວ່າ ກໍໄດ້ມາອັບເດດໃນປີ 2026 ມາໃຫ້ FC ໄດ້ຮັບຊົມ. ນີ້ຈະມີສັດປຸມເປົ້າ ກໍຖືວ່າເປັນການລອງສີມືອື່ນໆ ກໍໃຜເກັ່ງກໍຖືວ່າມາສັດໄດ້ເດີ. ແຕ່ວ່າເພິ່ນເປີດທຸກມື້ວັນຈັນຫາວັນອາທິດເນາະ ຈັນຫາວັນອາທິດ ໝາຍຄວາມວ່າ 7 ມື້ເຕັມໆໃນໜຶ່ງສັບປະດາ. ທີ່ຈິງແລ້ວອີກຈັກໜ້ອຍກໍຄວນຈະຫຼາຍກວ່ານີ້ນະ. ຕອນນີ້ຂ້າພະເຈົ້າຈະມາໄວແດ່ຈັກໜ້ອຍ ຕອນນີ້ກໍເວລາ 18 ໂມງ 25 ນາທີ ຂອງວັນທີ 8 ເດືອນ 7 ປີ 2026 ກໍຖືວ່າເຈົ້າບໍ່ທັນມີຄົນມາຫຼາຍປານໃດ. ອັນໜຶ່ງ ອັນສອງມາກໍຖືວ່າຝົນຝອຍລົງໜ້ອຍໜຶ່ງ ກໍເລີຍອາດຈະເປັນເຫດຜົນທີ່ວ່າບໍ່ມີຜູ້ຄົນເຂົ້າມາ. ເພິ່ນຈະຍ່າງໄປເບິ່ງຊົມເບື້ອງໃນວ່າ ໃນຈຸດເຂົາເຈົ້າເຮັດລົດໄຟຟ້າມາສິ່ງອື່ນໆ ລົດໄຟ ຈະເປັນຊິງຊ້າ ຫຼືວ່າເປັນມ້າໝູນຊິງຊ້າ ຊິງຊ້າສະຫວັນ. ນີ້ແຫຼະ ຈະຄ່ອຍຍ່າງເບິ່ງຈຸດບາງບ່ອນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີ FC ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ມາຮອດຈຸດນີ້ກໍຈະມີຈຸດທີ່ວ່າເພິ່ນຫຼິ້ນລົດໄຟຟ້າ. ນີ້ ເຮົາມາແຕ່ຫົວແລງກໍຄົນຈະບໍ່ຫຼາຍປານໃດ ເພາະຄ່ຳໆມືດໆ. ຝົນຕົກ ຝົນຕົກ ຝົນຕົກນະ FC. ນີ້ກໍໄດ້ມີຜູ້ຂີ່ລົດ ລົດໄຟຟ້າ. ໃນໂຊນພວກນັ້ນກໍຈະເປັນຊິງຊ້າ ຈະເປັນລົດໄຟຟ້າຄືກັນ ແຕ່ວ່າຂີ່ຢູ່ໃນ ຈະເປັນຂອງໂຊນຂອງເດັກນ້ອຍເລີຍຈຸດນີ້. ເປັນຕາມ່ວນໄວ້ຊິ. ລົດໄຟຟ້າຢູ່ດອນຈັນເດີ ຫຼາຍ ມີທຸກມື້ວັນຈັນຮອດວັນອາທິດ. ບາດນີ້ຈະເດີນທາງໄປພຸ້ນ ພຸ້ນລະ. ແຕ່ວ່າສຽງນີ້ໜ້າຈະບໍ່ຜິດລິຂະສິດອະ ຂ້າພະເຈົ້າກໍເຄີຍມາຫຼາຍເທື່ອລະສຽງ. ກໍບັນຍາກາດມ່ວນບໍ່ພີ່ນ້ອງ? ບາດນີ້ຈະເດີນທາງອອກໄປທາງເບື້ອງນີ້ ນີ້ ຈຸດນີ້ກໍຖືວ່າເປັນຈຸດໜຶ່ງທີ່ວ່າເພິ່ນໃຫ້ປູກເປົ້າ ປູກເປົ້າຢູ່ຈຸດນີ້ ເພິ່ນຈັດຕະຫຼອດທຸກມື້ວັນຈັນຮອດວັນອາທິດ FC. ກໍຖືວ່າຖ້າວ່າຢູ່ໃນສວນແຄມຂອງ ທຸກຢ່າງຈະຈ່າຍເປັນເງິນເດີ ຕົວນີ້ເດີ ຈະບໍ່ເປັນແບບສວນສາທາລະນະ. ຈະເປັນປູກເປົ້ານີ້ ໂອ້ໂຫ ສັດປູກເປົ້າ ໄຫວຢູ່ ໂອ້ ສີມືບໍ່ຄ່ອຍດີປານໃດ ສີມືບໍ່ດີເຮັດບໍ່ໄດ້ FC. ເພິ່ນຈັດທຸກມື້ ມາເລີຍ ມາແຂ່ງສີມືໄດ້ຢູ່ໃນຈຸດນີ້. ນີ້ກໍຈະເປັນຕຸກກະຕາບໍ່ ຫຼືວ່າອື່ນໆ ນີ້ ຕຸກກະຕາສີ່ໂຕ. ເພິ່ນກຳລັງຕິດຕັ້ງໝາກປູກເປົ້າ ນີ້ຢູ່ຈຸດນີ້. ກະຖືວ່າມື້ນີ້ຊ່ອງສະຫວັນບັນນາກໍໄດ້ມາໄວເດ້ FC ກະເວລາ 18 ໂມງກວ່າໆ ນີ້ ຖືວ່າຄົນບໍ່ຫຼາຍ. ຈິງໆແລ້ວຄົນຫຼາຍ ຢູ່ໃນຈຸດນີ້ ແທ້ຈິງແລ້ວຈະມີຄົນຫຼາຍ ເພາະວ່າຂ້າພະເຈົ້າມາໄວເດ້. ມາຈຸດນີ້ກໍຈະເປັນການຍິງປືນ ນີ້ກໍຈະເປັນຍິງປືນສີມື. ນີ້ ເຈົ້າຂອງຮ້ານເພິ່ນອາຍ ເພິ່ນບໍ່ຢາກສູ້ກ້ອງ ເຈົ້າຂອງຮ້ານເພິ່ນອາຍ ເພິ່ນບໍ່ສູ້ກ້ອງ. ຈຸດນີ້ກໍຈະເປັນຍິງປືນນີ້ 20,000 ກີບ ຕຸກກະຕາ ກະຕາໜຶ່ງ 20,000 ກີບ. ບາດນີ້ຈະພາ FC ໄປພຸ້ນ ໄປພຸ້ນແລ້ວຈະຂຶ້ນເທິງ ຈະໄປເຖິງ ຄົນບໍ່ຫຼາຍ. ຍ້ອນວ່າມາໄວ ເອັຟຊີ ຄົນບໍ່ຫຼາຍ ຍ້ອນວ່າເຮົາມາໄວ. ຈຸດນີ້ກໍຈະເປັນບິງໂກ້ ຊົດໃຊ້ບໍລິການເຄື່ອງຫຼິ້ນເດັກນ້ອຍ ຄົບວົງຈອນ ເຄື່ອງຫຼິ້ນໃຊ້ໃຫ້ເຊົ່າທຸກຊະນິດ ມີຂາຍສົ່ງ ເອີຍ ຂໍໂທດ ມີຂາຍມືໜຶ່ງ ແລະ ມືສອງ ທີ່ວ່າເປັນການບໍລິການລົດໄຟຟ້າ ຈະມີການເສຍເງິນເດີ ຈະມີການໃຊ້ຈ່າຍເງິນ ເສຍເງິນ. ນີ້ກໍຈະເປັນການຍິງປືນ. ຕ້ອງຂໍຂອບໃຈເອັຟຊີທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາໂດຍດີສະເໝີມາເດີ. ຄືວ່າບໍ່ໄດ້ມາອັບເດດສະພາບ ຄືວ່າທາງນີ້ມາໃຫ້ໄດ້ຮັບຊົມດົນແລ້ວ ກະມື້ນີ້ກະເປັນວັນທີ 8 ເດືອນ 7 ປີ 2026 ກໍໄດ້ມີໂອກາດໃຊ້ເວລາວ່າງໆມາໃຫ້ໄດ້ຮັບຊົມ. ແທ້ຈິງແລ້ວກໍຈະມີຄົນມາຫຼາຍອີກຈັກໜ້ອຍ ຄົນຈະຫຼາຍ ແທ້ຈິງຫຼາຍເດ້ ຂ້າພະເຈົ້າມາໄວເດ້. ແຕ່ກໍເບິ່ງນຳກັນວ່າສຽງນີ້ມັນຈະຜິດລິຂະສິດບໍ່ຫຼືບໍ່ ແຕ່ວ່າຂ້າພະເຈົ້າກໍມາເຫັນຢູ່ໃນຈຸດນີ້ແຫຼະ. ເຄີຍມາໂຕນີ້ ຈຸດທີ່ວ່າບໍລິການໃຫ້ຂີ່ລົດໄຟຟ້ານີ້ກໍເກືອບ 2 ປີແລ້ວແຫຼະ ທ່ຽວໄປທ່ຽວມາຕະຫຼອດ. ຈະເອົາພາບທາງເບື້ອງຫຼັງໃຫ້ເອັຟຊີໄດ້ຮັບຊົມ. ລົດຄັນນີ້ໄປບໍ່ໄດ້ແລ້ວບໍ່ ຫຼືວ່າແນວໃດນີ້? ລາວຈອດນີ້ດົນແລ້ວຕິ ລົດຄັນນີ້ ປາດໂທ້ ຈົນຫຍ້າຮົກຖ້ວມໝົດເລີຍ. ໄປໄດ້ບໍ່ຫຼືບໍ່ ກໍເປັນລົດນີ້ແຫຼະ ໃຫ້ບໍລິການທີ່ວ່າເພິ່ນຈອດຢູ່ໃນເປັນລົດທີ່ວ່າໃຊ້ກ່ຽວກັບລົດໄຟຟ້າ ຢູ່ທາງເບື້ອງຫຼັງແນມເຂົ້າໄປຈະເປັນແບບນີ້. ຢູ່ທີ່ຫາດດອນຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນເດີ ເອັຟຊີເດີ. ມື້ໃດຊ່ວຍເບິ່ງນະ ຫຼັງຈາກນັ້ນຈະຂຶ້ນໄປເບື້ອງເທິງ. ຕ້ອງຂໍເບິ່ງ ຝົນຕົກໜ້ອຍໜຶ່ງເດ້ ເອັຟຊີ ກໍໄດ້ວ່າມີ ປົກກະຕິຖ້າວ່າຝົນບໍ່ຕົກນີ້ ຄົນຈະຫຼາຍກວ່ານີ້ແຫຼະ. ກໍສັງເກດເບິ່ງ ທ້ອງຟ້າບົດ ຄົນກໍບໍ່ໄດ້ມາຫຼາຍ. ນອກຈາກນັ້ນແລ້ວກໍຈະເປັນການຄ້າຂາຍລູກຊີ້ນອື່ນໆ ຈະເປັນອາຫານເດັກນ້ອຍນະ ເພິ່ນໃຫ້ຄອຍບໍລິການຢູ່ໃນຈຸດນີ້ ຈະເປັນໄຂ່ຕົ້ມ ໄຂ່ຈຽວ ອີ່ຫຍັງຕ່າງໆ. ນີ້ກໍຈະເປັນ ເພິ່ນກໍໄດ້ເປີດ ບໍ່ມີເດັກນ້ອຍຂີ່ ເພິ່ນກໍເປີດໃຫ້ຊົມ ກໍວ່າເປັນການກະຕຸ້ນທີ່ວ່າຈະເປັນພໍ່ແມ່ຜູ້ປົກຄອງທີ່ພາລູກໆຫຼານໆທີ່ເຂົ້າມາຮັບຊົມຮັບເບິ່ງ ກໍຖືວ່າເປັນອີກໜຶ່ງກະຕຸ້ນໃຫ້ສາຍຕາເຫັນວ່າ ໂອ້ ໃຫ້ສວນສາທາລະນະ ແຕ່ວ່າເປັນການບໍລິການເດີ ບໍ່ແມ່ນສວນສາທາລະນະ ກໍໄດ້ວ່າເສຍເງິນນັ້ນແຫຼະ ເພິ່ນເປີດໃຫ້ຊົມ. ຕອນນີ້ຂ້າພະເຈົ້າກໍຍ່າງມາສຸດໃນຂອບເຂດ ໃນຈຸດທີ່ສວນສະໜຸກ ແຕ່ວ່າເປັນການບໍລິການຢູ່ທີ່ວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບັດນີ້ຂ້າພະເຈົ້າຈະຂຶ້ນໄປເບື້ອງເທິງ ຫຼັງຈາກນັ້ນກໍຈະເດີນຕໍ່ໄປ ໄປວ່າຈະເປັນແບບໃດ. ເປັນຍ້ອນເພາະຝົນຕົກເດ້ ຝົນລິນຝົນຝອຍ ກໍເລີຍເຮັດໃຫ້ວ່າແຂກກໍບໍ່ໄດ້ມາຍ່າງຫຼາຍພໍເທົ່າໃດ. ຕອນນີ້ກໍເວລາເກືອບ 18 ໂມງ 30 ນາທີ ຫຼືວ່າ 6 ໂມງເຄິ່ງຂອງວັນທີ 8 ເດືອນ 7 ປີ 2026 ຢູ່ທີ່ແຄມຂອງເມືອງຈັນທະບູລີ ນະຄອນຫຼວງວຽງຈັນນີ້ແຫຼະ ຄືເຫັນຢູ່ນີ້. ຖ້າວ່າຝົນຟ້າບໍ່ບົດນີ້ ຈະມີແຂກເຕັມເລີຍ ເອັຟຊີ ຈະມີແຂກເຕັມຢູ່ໃນເດີ່ນບໍລິເວນແຫ່ງດັ່ງກ່າວນີ້. ທີ່ຈິງແລ້ວຢູ່ໃນຈຸດນີ້ນະ ກໍຖືວ່າເພິ່ນກໍມີການຈັດງານຕ່າງໆ ໂດຍສະເພາະຈະເປັນງານວາງຂາຍສະແດງສິນຄ້າ ຈະເປັນອາຫານຕ່າງໆ ຈະເປັນລາວໄທ ຫຼືວ່າໂອດອບ ທີ່ວ່າເພິ່ນຈັດຕະຫຼອດຢູ່ໃນແຫ່ງນີ້. ໂດຍສະເພາະແມ່ນສິນຄ້າໂອດອບແຫຼະ ຈະເປັນຂອງພາຍໃນປະເທດ ກະຄືໂດຍລວມ ໂດຍສະເພາະກໍເປັນຢູ່ໃນນະຄອນຫຼວງວຽງຈັນ ເພິ່ນກໍມາຈັດເປັນຕູບເປັນຫຍັງຕ່າງໆຢູ່ໃນຈຸດນີ້. ບັດນີ້ຂ້າພະເຈົ້າຈະຍ່າງໄປພຸ້ນ ກໍຖືວ່າຈະມີການອັບເດດໃນຊ່ວງລະດູຝົນ ຫຼືວ່າຍາມຝົນ ມາປຽບທຽບໃນຍາມແລ້ງ ກໍມີການແຕກຕ່າງກັນຢ່າງຄາດຂັ້ນຫັ້ນແຫຼະ. ແຕ່ວ່າຂາຍເຄື່ອງຍາມຝົນ ມັນກໍມີການລັງໆເລໃຈທີ່ວ່າຂາຍຢູ່ໃນແບບຊີ້. ຍ່າງໄປເລາະມາ ວົນໄປວຽນມາຢູ່ໃນຂອບເຂດບໍລິເວນດັ່ງກ່າວນີ້ ບໍ່ວ່າຈະເປັນແຂກທາງພາຍໃນ ແລະ ຕ່າງປະເທດທີ່ວ່າມາໃນນະຄອນຫຼວງວຽງຈັນ ກໍຈະມີການຖ່າຍຮູບຖ່າຍຮອຍ ເພື່ອເປັນຂອງທີ່ລະນຶກທີ່ວ່າຄັ້ງໜຶ່ງທີ່ວ່າມາໃນນະຄອນຫຼວງວຽງຈັນ. ຕອນນີ້ກໍຝົນໄດ້ຕົກ ບໍ່ຕົກດອກ ແຕ່ວ່າເປັນຝົນຝອຍຫັ້ນນະ FC ຕົກຍິບຍັບຍິບຍັບ. ແທ້ຈິງນີ້ເຮົາມາຫຼິ້ນຢູ່ໃນຂອບເຂດນີ້ ນີ້ກໍຖືວ່າເປັນອີກໜຶ່ງງານທີ່ວ່າສະດວກສະບາຍ. ຖ້າເປັນລົດໃຫຍ່ເຂົາກໍຈອດຢູ່ຕາມແຄມທາງເລີຍ, ຖ້າເປັນລົດຈັກເຮົາຈະໄປຝາກຢູ່ພຸ້ນ, ມັນມີການບໍລິການຝາກລົດຈັກຢູ່ພຸ້ນ ເພື່ອຄວາມປອດໄພຫັ້ນແຫຼະ. ກໍຖືວ່າເຮົາກໍໄດ້ມາ ບັດນີ້ກໍຈະຍ່າງໄປພຸ້ນແລ້ວບັດນີ້. ອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ພາ FC ມາຮັບຊົມໃນມື້ຝົນ ຝົນຝອຍ ບໍ່ໄດ້ເປັນຝົນຕົກ ເປັນຝົນຝອຍຊື່ໆ FC ແຕ່ວ່າແຂກກໍບໍ່ໄດ້ມາຫຼາຍ ຝົນຝອຍເດ້. ຖ້າວ່າຟ້າແດດນີ້ ຈະມີແຂກມາຫຼາຍໃນຈຸດນີ້ເດ້. ເດີນທາງຕໍ່ໄປ ໃນສວນນີ້ກໍຈະເປັນຮ້ານຂາຍເຄື່ອງ ຈະເປັນຖະໜົນຄົນເດີນຢູ່ທີ່ສວນເຈົ້າອະນຸວົງ. ຍ່າງໄປນີ້ກໍຈະເປັນຂາຍເຄື່ອງ ບໍ່ວ່າຈະເປັນເຄື່ອງແຟຊັ່ນອື່ນໆ ກໍສາມາດໄປຮັບຊົມຮັບເລືອກຊື້ໄດ້. ກໍຖືວ່າສ່ວນຫຼາຍຈະເປັນເຄື່ອງແຟຊັ່ນຫັ້ນແຫຼະ FC. ຄືຖະໜົນທີ່ FC ໄດ້ເຫັນຕອນນີ້ກໍ ເມື່ອກ່ອນມີແຕ່ລົງຢ່າງດຽວ ຫຼືວ່າລ່ອງຢ່າງດຽວ ເປັນຖະໜົນສາຍລ່ອງຢ່າງດຽວ. ປັດຈຸບັນ ກະເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກະນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.